ກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງປ້ອງກັນຄວາມສະຫງົບຄັ້ງທີ 6 ໄດ້ເປີດຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ແລະ ໄດ້ປິດລົງດ້ວຍຜົນສຳເລັດໃນວັນດຽວກັນ ໂດຍການເປັນປະທານຂອງສະຫາຍພັນເອກ ສີສົມບັດ ໄຊປັນຍາ ເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ. ໂດຍການເປັນກຽດເຂົ້າຮ່ວມຂອງສະຫາຍພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ມີສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ມີບັນດາແຂກຖືກເຊີນຈາກກົມກອງອ້ອມຂ້າງ, ອະດີດພະນັກງານອາວຸໂສບຳນານ, ຊາວໜຸ່ມແຮກສ່ຽວ ແລະ ບັນດາຜູ້ແທນກອງປະຊຸມເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະຈາກວົງດົນຕີອໍເກັສຕຣາ ປະສານສຽງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ກອງສິລະປາກອນກະຊວງປ້ອງກັນຄວາມສະຫງົບ. ສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງ, ຄວາມບຸກບືນຫ້າວຫັນ, ຄວາມສາມັກຄີຮັກແພງ ແລະ ຄວາມອົດທົນພະຍາຍາມ, ຜົນງານ ແລະ ໄຊຊະນະທີ່ພົ້ນເດັ່ນຂອງຊາວໜຸ່ມກະຊວງປ້ອງກັນຄວາມສະຫງົບຕະຫຼອດໄລຍະຜ່ານມາ. ກອງປະຊຸມໄດ້ຮັບຟັງການຜ່ານຮ່າງລາຍງານການເມືອງ ທີ່ນຳສະເໜີໂດຍ ພັນໂທ ບຸນທັນ ຟອງປະດິດ ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ເຊິ່ງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີທີ່ຜ່ານມາ ທີ່ມີຜົນງານ ແລະ ຜົນສຳເລັດຫຼາຍດ້ານຢ່າງຕັ້ງໜ້າ. ສະແດງອອກໃນການຂະຫຍາຍສະມາຊິກຊາວໜຸ່ມ, ຖ້າທຽບໃສ່ສະໄໝຜ່ານມາແມ່ນເພີ່ມຂຶ້ນ 2,040 ສະຫາຍ, ໄດ້ເອົາໃຈໃສ່ໃນການຍົກລະດັບວິຊາສະເພາະ ໄລຍະສັ້ນ, ໄລຍະຍາວ ທັງພາຍໃນ ແລະ ຕ່າງປະເທດ ທັງໝົດ 14,942 ເທື່ອຄົນ, ຍິງ 3,509 ເທື່ອຄົນ. ໃນນີ້ ຊາວໜຸ່ມກຳລັງປ້ອງກັນຄວາມສະຫງົບກວມຈຳນວນສອງສ່ວນສາມຂອງຜູ້ໄປກໍ່ສ້າງ ແລະ ບຳລຸງທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ ໄດ້ປັບປຸງກົງຈັກການຈັດຕັ້ງ, ຍົກຍ້າຍພະນັກງານໄປຮັບໜ້າທີ່ໃໝ່, ສັບຊ້ອນ ແລະ ບັນຈຸພະນັກງານເຂົ້າຮັບໃຊ້ວຽກງານຄະນະບໍລິຫານງານຊາວໜຸ່ມ ຢູ່ພາຍໃນພະແນກຕ່າງໆຂອງຫ້ອງຊາວໜຸ່ມໃຫ້ມີຄວາມໜັກແໜ້ນເຂັ້ມແຂງ. ພ້ອມນີ້ຍັງເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງສູນກາງຊາວໜຸ່ມ ເປັນຂະບວນການຟົດຟື້ນ. ເຊິ່ງໄລຍະຜ່ານມາ ຊາວໜຸ່ມກະຊວງກໍໄດ້ປະກາດເປັນຄະນະຊາວໜຸ່ມ. ເຊິ່ງໃນໄລຍະຜ່ານມາ ຊາວໜຸ່ມກະຊວງກໍໄດ້ປະກາດເປັນຄະນະຊາວໜຸ່ມສີ່ບຸກ ພ້ອມທັງຮັບທຸງໄຊນຳໜ້າຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ 3 ປີຊ້ອນ. ມີບຸກຄົນ ແລະ ນິຕິບຸກຄົນທີ່ມີຜົນງານປະກອບສ່ວນໃນວຽກງານຊາວໜຸ່ມ ໄດ້ຮັບຫຼຽນໄຊເກົ້າໜ່ວຍ, ຫຼຽນກາ 500 ໜ່ວຍ, ໃບຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບ 125 ໃບ, ຂັ້ນສູນກາງຊາວໜຸ່ມ 49 ໃບ, ຂັ້ນກົມ 75 ໃບ ແລະ ຂັ້ນຄະນະບໍລິຫານງານຊາວໜຸ່ມ 1,356 ໃບ. ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ຄະນະພັກຜູ້ຊີ້ນຳ ແລະ ຄະນະບໍລິຫານງານຊາວໜຸ່ມຊຸດເກົ່າຈຳນວນ 30 ສະຫາຍ. ໃຫ້ກຽດມອບໂດຍສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ບັນດາຜູ້ແທນຊາວໜຸ່ມຍັງໄດ້ໃຊ້ສິດປ່ອນບັດເລືອກເອົາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບຊຸດໃໝ່, ເຊິ່ງມີຜູ້ລົງສະໝັກ 25 ສະຫາຍ, ເລືອກເອົາ 23 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ຕົກລົງເຫັນດີເລືອກເອົາຄະນະປະຈຳຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ 11 ສະຫາຍ ແລະ ໄດ້ປະຊາມະຕິເປັນເອກະພາບເລືອກເອົາສະຫາຍພັນເອກ ສີສົມບັດ ໄຊປັນຍາ ເປັນເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ສະຫາຍພັນໂທ ບຸນທັນ ຟອງປະດິດ ເປັນຮອງເລຂາ ທັງເປັນປະທານກວດກາ, ສະຫາຍພັນໂທ ໂອລົດ ຫຼວງໄຊ ເປັນຮອງເລຂາ, ສະຫາຍພັນໂທ ວຽງຄຳ ນະວົງໄຊ ເປັນຮອງປະທານກວດກາ ແລະ ສະຫາຍພັນຕີ ປະລິນຍາເອກ ຈັນທະສອນ ຄຸດທະຄົມ ເປັນຄະນະ.